ການຖວາຍກຸຕິວິຫານນີ້ມີຜະລະອານິສົງຢ່າງຫຼວງຫຼາຍ. ນີ້ຈະເປັນບຸນເປັນກຸສົນໃຫ້ແກ່ເພິ່ນ ທີ່ເພິ່ນລ່ວງລັບຈາກໄປ. ການທຳບຸນດ້ວຍການສ້າງກຸຕິວິຫານ, ດ້ວຍການຖວາຍທານ ຄືການສ້າງວິຫາລະທານ. ອັນນີ້ໃນພະພຸດທະສາສະໜາ ພະພຸດທະເຈົ້າຊົງຕັດໄວ້ວ່າ ມີຜະລະອານິສົງຫຼາຍ. ພະອົງຊົງຕັດຢູ່ໃນວິຫາລະທານະກະຖາ ມີຢູ່ໃນພະວິໄນປິດົກ ມະຫາວັກເຫຼັ້ມທີ 4 ພະອົງຊົງຕັດປາລົບທຳມະກະຖາ ດ້ວຍວ່າພະເຈົ້າພິມພິສານ ເມື່ອພະພຸດທະເຈົ້າຊົງຕັດສະຮູ້ໃໝ່ ໄດ້ສະເດັດໄປໂຜດພະເຈົ້າພິມພິສານຢູ່ທີ່ເມືອງລາຊະຄຶ. ເພິ່ນໄດ້ຟັງທຳຈາກພະພຸດທະເຈົ້າຢູ່ທີ່ລັດທິວັນສວນຕານໜຸ່ມ ພ້ອມດ້ວຍບໍລິວານເພິ່ນ. ພະເຈົ້າພິມພິສານໄດ້ບັນລຸທຳເປັນພະໂສດາບັນ ມີຄວາມເຫຼື້ອມໃສສັດທາໝັ້ນຄົງໃນພະພຸດທະສາສະໜາ ໃນພະລັດຕະນະໄຕ ຈຶ່ງຢາກຖວາຍສ້າງວັດຖວາຍແດ່ສົງ ຈຶ່ງໄປເຫັນອຸທະຍານເວລຸວັນ ປ່າໄຜ່ຂອງພະອົງ ເປັນສວນອາດອຸທະຍານອັນຮົ່ມເຢັນ ຈຶ່ງໄດ້ຖວາຍສວນອຸທະຍານປ່າໄຜ່ເວລຸວັນ ທຳເປັນສັງຄາຮາມໃນພະພຸດທະສາສະໜາ. ເບື້ອງຕົ້ນເພິ່ນກໍໄດ້ສ້າງກຸຕິວິຫານ ທີ່ພັກອາໄສຂອງພະສົງ, ສ້າງເວດຈະກຸຕິ, ສ້າງທາງເດີນຈົງກົມ, ສ້າງໂຮງຄົວຫໍສັນ ແລ້ວເບິດຮຽບຮ້ອຍແລ້ວ ເພິ່ນໄດ້ນິມົນເອົາພະພຸດທະເຈົ້າພ້ອມດ້ວຍພະອະລະຫັນທັງຫຼາຍໄປຮັບທານ. ເວລາເພິ່ນອຸທິດວ່າຂໍອຸທິດຖວາຍພະສັງຄາຮາມວິຫານທັງຫຼາຍນີ້ ຖວາຍແດ່ພະສົງມີອົງພະພຸດທະເຈົ້າເປັນປະມຸກ. ເພິ່ນຢາດນ້ຳລົງສູ່ພື້ນປະຖະພີ ອອກຕົນຍາດໂຍມ, ແຜ່ນດິນໄດ້ໄຫວໃຫຍ່. ເປັນຫຍັງແຜ່ນດິນຈຶ່ງໄຫວໃຫຍ່? ເພາະອານຸພາບ, ເພາະວ່າຄຸນ ອານຸພາບ ອານິສົງຂອງການຖວາຍວິຫານ ມີອານິສົງໃຫຍ່, ອານິສົງຫຼາຍ, ມີຄຸນໜັກ. ແມ່ນແຕ່ຜືນແຜ່ນດິນໜາ 240,000 ໂຍດ ຍັງຮອງຮັບຄຸນຄວາມດີນີ້ຍັງບໍ່ໄຫວ. ແຜ່ນດິນຈຶ່ງໄຫວໃຫຍ່. ນັ້ນເປັນນິມິດ ເປັນສັນຍະລັກຂອງພະພຸດທະສາສະໜາທີ່ຈະຕັ້ງໝັ້ນລົງເປັນຄັ້ງທຳອິດ ໃນຕອນເພິ່ນຖວາຍວັດພະເວລຸວັນ ເຊິ່ງເປັນວັດທຳອິດໃນພະພຸດທະສາສະໜາ ທີ່ພະເຈົ້າພິມພິສານສ້າງກຸຕິວິຫານຖວາຍແດ່ສົງ ມີພະພຸດທະເຈົ້າເປັນປະມຸກ. ຫຼັງຈາກນັ້ນເພິ່ນໄດ້ທູນຖາມກັບພະຜູ້ມີພະພາກເຈົ້າ ເຖິງຜະລະອານິສົງການຖວາຍກຸຕິວິຫານສັງຄາຮາມ. ພະຜູ້ມີພະພາກເຈົ້າຈຶ່ງຊົງໄດ້ສະແດງທຳປາລົບການຖວາຍກຸຕິວິຫານພະສັງຄາຮາມວ່າ ຜູ້ໃດໄດ້ຖວາຍກຸຕິວິຫານພະສັງຄາຮາມໄວ້ໃນພະພຸດທະສາສະໜາ, ບຸກຄົນຜູ້ນັ້ນຈະໄດ້ຜະລະອານິສົງຢ່າງຫຼວງຫຼາຍ ນັບປະມານບໍ່ໄດ້, ຈະໄດ້ຜະລະອານິສົງສະເຫວີຍມະຫາວິບາກອັນເປັນສຸກຢູ່ 100 ມະຫາກັບ. ນີ້ ຈະໄດ້ຜະລະອານິສົງສະເຫວີຍບຸນຢູ່ 100 ມະຫາກັບ ເໝືອນດັ່ງປາດບັນດິດບູຮານທີ່ໄດ້ເຄີຍກະທຳບຳເພັນມາ. ຫຼັງຈາກນັ້ນພະອົງຈຶ່ງໄດ້ຊົງຕັດເລົ່າເຖິງເລື່ອງທີ່ເຄີຍມີມາໃນອະດີດ ໃນສະໄໝທີ່ພະພຸດທະສາສະໜາຍັງບໍ່ມີ, ພະພຸດທະເຈົ້າຍັງບໍ່ໄດ້ສະເດັດອຸບັດເກີດຂຶ້ນໃນໂລກ. ຕອນນັ້ນມີພະປັດເຈກະໂພເກີດຂຶ້ນໃນໂລກ, ມີຄອບຄົວຊ່າງໄມ້ອໍ້ຢູ່ຄອບຄົວໜຶ່ງ, ຜູ້ພໍ່ຊື່ວ່ານາລະການ, ຜູ້ລູກຊື່ວ່າອະນຸນາລະການ. ສອງພໍ່ລູກນີ້ໄປຕັດໄມ້ອໍ ເພື່ອມາຈັກສານ ເພື່ອມາຂາຍລ້ຽງຊີວິດ. ວັນໜຶ່ງພະປັດເຈກະໂພໄດ້ລົງມາຈາກພູເຂົາຫິມະວັນສູ່ຖິ່ນມະນຸດ ມາເພື່ອຈະສະແຫວງບ່ອນຢູ່ຈຳພັນສາໃນຖິ່ນມະນຸດ. ສອງພໍ່ລູກຊ່າງໄມ້ອໍນີ້ ໄດ້ເຫັນພະປັດເຈກະໂພແລ້ວເກີດຄວາມເຫຼື້ອມໃສສັດທາ ໄປໄຫວ້ ແລະ ຖາມວ່າ ພະຜູ້ເປັນເຈົ້າມາຈາກໃສ ແລະ ຈຸດປະສົງມາບ່ອນນີ້ເພື່ອຫຍັງ? ພະປັດເຈກະໂພກໍບອກວ່າ ມາສູ່ຖິ່ນມະນຸດເພື່ອຫາບ່ອນຈຳພັນສາ, ໃກ້ຈະເຂົ້າພັນສາແລ້ວ. ເພິ່ນຈຶ່ງເກີດຄວາມເຫຼື້ອມໃສສັດທາວ່າຈະຈັດສະຖານທີ່ບ່ອນຈຳພັນສາໃຫ້ພະປັດເຈກະໂພ, ຈຶ່ງນິມົນພະປັດເຈກະໂພນີ້ເມືອຮັບພັດຕາຫານບິນທະບາດ. ຫຼັງຈາກສັນພັດຕາຫານແລ້ວ ເພິ່ນກໍໃຫ້ຢັບຢັ້ງຢູ່ໃນບໍລິເວນໃກ້ໜອງສະໃຫຍ່ ສະໂບກຂະລະນີໃຫຍ່. ແລ້ວສອງພໍ່ລູກນີ້ໄປຂົນຂວາຍຕັດໄມ້ມາສ້າງເປັນກຸຕິ, ໄປຕັດເອົາໄມ້ບັກເດື່ອມາເຮັດເສົາ ມາເຮັດຄືເຮັດຂາງ. ຫຼັງຈາກນັ້ນຈຶ່ງໄປເອົາໄມ້ອໍນີ້ມາເຮັດແນວປູ ມາເຮັດຝາ ແລ້ວຈະເອົາຫຍ້າຄາມາມຸງ ເຮັດເປັນກຸຕິ ບໍ່ໃຫຍ່ດອກ ກຸຕິນ້ອຍໆ ພໍດີຢູ່ອາໄສສຳລັບອົງໜຶ່ງ. ສ້າງທາງເດີນຈົງກົມໃຫ້ ຢູ່ໃກ້ໆກັບສະໂບກຂະລະນີໃຫຍ່ນັ້ນ. ຫຼັງຈາກນັ້ນຈຶ່ງໄດ້ຖວາຍດ້ວຍເຂົ້ານ້ຳໂພຊະນະອາຫານບິນທະບາດແຕ່ລະມື້ ແຕ່ລະມື້ ທຳບຸນຢູ່ຈັ່ງຊັ້ນຕະຫຼອດພັນສາ. ເມື່ອອອກພັນສາແລ້ວ ພະປັດເຈກະໂພນີ້ເພິ່ນກໍຈະລາກັບໄປສູ່ຫິມະວັນຕະປະເທດ ຫິມະວັນຕະບັນພົດ. ເພິ່ນກໍໄດ້ຖວາຍຜ້າຈີວອນແດ່ພະປັດເຈກະໂພ ແລ້ວກໍອະທິຖານ. ການອະທິຖານຈິດສຳຄັນໃນຊາວພຸດ ເວລາທຳບຸນຕ້ອງອະທິຖານ. ຖ້າຍັງບໍ່ທັນໄດ້ເປັນພະອະລິຍະບຸກຄົນ ທຳບຸນໃຫ້ທານຕ້ອງອະທິຖານ. ເພິ່ນໄດ້ອະທິຖານວ່າ ສາທຸ ບຸນກຸສົນທີ່ຜູ້ຂ້າໄດ້ຖວາຍກຸຕິແດ່ພະປັດເຈກະໂພ ໄດ້ອຸປະຖາກດ້ວຍເຂົ້ານ້ຳໂພຊະນະອາຫານ ຜ້າໄຕຣຈີວອນນີ້ ຜົນທານຂອງຜູ້ຂ້ານີ້ ຂໍໃຫ້ເປັນພະລະວະປັດໄຈ ເປັນອຸປະນິໄສໃຫ້ພວກຂ້ານ້ອຍໄດ້ເຫັນທຳເໝືອນດັ່ງພະຜູ້ເປັນເຈົ້າໄດ້ເຫັນແລ້ວນັ້ນເຖີດ. ແລະ ຖ້າຍັງວຽນວ່າຍຕາຍເກີດໃນວັດຕະສົງສານ ຍັງບໍ່ເຖິງທີ່ສຸດແຫ່ງຄວາມທຸກຢູ່ ເກີດພົບໃດຊາດໃດກະຢ່າທຸກຢ່າຍາກ ຢ່າລຳບາກຍາກຈົນ. ເພິ່ນອະທິຖານເອົາຈັ່ງຊັ້ນ ຈົນເຖິງທີ່ສຸດຄືມັກຜົນພະນິບພານ. ພະປັດເຈກະໂພ ເພິ່ນອະນຸໂມທະນາສາທຸການ. ຫຼັງຈາກນັ້ນເພິ່ນກໍຈາກໄປ. ສອງພໍ່ລູກໄດ້ດຳລົງຊີວິດ ລ້ຽງຊີວິດຢູ່ຢ່າງນັ້ນ ດ້ວຍການທຳບຸນໃຫ້ທານ. ຫຼັງຈາກຕາຍເພາະກາຍແຕກ ໄດ້ໄປເກີດໃນສະຫວັນຊັ້ນຕາວະຕິງ ໄດ້ວິມານຄຳວິມານແກ້ວຢູ່ 60 ໂຍດ ພ້ອມດ້ວຍນາງເທບອັບປະສອນຢູ່ຫຼາຍພັນ. ສອງພໍ່ລູກນີ້ສະເຫວີຍຄວາມສຸກຢູ່ໃນສະຫວັນຊັ້ນຕາວະຕິງ ໃນລະຫວ່າງໂລກທີ່ວ່າງຈາກພະພຸດທະສາສະໜາ. ຕອນນັ້ນເທວະບຸດຜູ້ເປັນລູກຊາຍ ຄືອະນຸນາລະການເທວະບຸດ ຈຸຕິຈາກສະຫວັນ ມາເກີດໃນເມືອງມິຖິລາ ເປັນລູກຂອງພະເຈົ້າສຸໂຣທິ ຊື່ວ່າປະຫານາຖະກຸມານ. ເມື່ອພະເຈົ້າສຸໂຣທິສະຫວັນນະຄົດຈາກໄປ, ມະຫາປະນາຖະລາຊະກຸມານໄດ້ຂຶ້ນຄອງລາຊະສົມບັດແທນພໍ່ເພິ່ນ. ພະລະອານິສົງທີ່ເຄີຍຖວາຍກຸຕິນະ ອອກຕົນຍາດໂຍມ, ເວລາເພິ່ນຂຶ້ນຄອງລາດນີ້ ເພິ່ນໄດ້ເປັນພະເຈົ້າຈັກກະພັດ. ພະອິນໄດ້ແຕ່ງໃຫ້ວິດສຸກຳເທວະບຸດມາເນລະມິດ ມະຫາປາສາດແກ້ວ ສູງຢູ່ 7 ໂຍດ ກວ້າງເຄິ່ງໂຍດ ຍາວຢູ່ 1 ໂຍດ ຖວາຍໃຫ້ແກ່ພະເຈົ້າມະຫາປະນາຖະ ນັ້ນ ມະຫາປະນາດ ເພິ່ນໄດ້ສະເຫວີຍຄວາມສຸກເໝືອນດັ່ງກັບເທວະບຸດກຸມານໃນສະຫວັນ. ນີ້ພະລະອານິສົງທີ່ເພິ່ນໄດ້ຖວາຍກຸຕິແດ່ພະປັດເຈກະໂພ. ຫຼັງຈາກນັ້ນທຳບຸນຖວາຍທານ ຕາຍຈາກຊາດນັ້ນໄປເກີດໃນສະຫວັນ ວຽນວັດພັດໄປມາ ເກີດແຕ່ໃນສະຫວັນ ເກີດແຕ່ໃນມະນຸດ ຈົນວ່າມາເຖິງທີ່ສຸດພຸດທຸປະການນີ້ ເມື່ອພະຜູ້ມີພະພາກເຈົ້າຂອງພວກເຮົາໄດ້ສະເດັດອຸບັດເກີດຂຶ້ນໃນໂລກ ໄດ້ຕັດສະຮູ້ທຳເຜີຍແຜ່ພະສາສະໜາໃນຍຸກເບື້ອງຕົ້ນ ພໍດີວ່າເທວະບຸດຜູ້ເປັນລູກ ກໍຄືອະນຸນະລະການເທວະບຸດນີ້ ຈຸຕິຈາກສະຫວັນມາເກີດໃນເມືອງມະນຸດ ໃນພັດທິຍະນະຄອນ ຂໍອະໄພ ໃນເມືອງພາລານະສີ. ເມື່ອເກີດຂຶ້ນມາແລ້ວ ກໍອານິສົງທີ່ຖວາຍກຸຕິແດ່ພະປັດເຈກະໂພນັ້ນ ເຮັດໃຫ້ເພິ່ນນີ້ເກີດມາເປັນມະຫາເສດຖີ ມີຊັບຢູ່ 80 ໂກດ ສະເຫວີຍຄວາມສຸກຢູ່ເໝືອນດັ່ງພະໂພທິສັດເຈົ້າຂອງພວກເຮົາ ຄືສະເຫວີຍຄວາມສຸກຢູ່ໃນປາສາດສາມລະດູ ລະດູໜາວ ລະດູຮ້ອນ ລະດູຝົນ ສະເຫວີຍຄວາມສຸກຢູ່ຈັ່ງຊັ້ນ ຈົນວ່າໃນສຸດທ້າຍໄດ້ມາຟັງທຳຈາກພະສຳມາສຳພຸດທະເຈົ້າຂອງພວກເຮົາ ມີຈິດເຫຼື້ອມໃສສັດທາ ອອກບວດໃນພະທຳວິໄນ ໄດ້ບັນລຸທຳເປັນພະອະລະຫັນ ອົງໜຶ່ງຊື່ວ່າພັດທະວັດຊີເຖລະ. ນີ້ເພິ່ນໄດ້ສະເຫວີຍທັງມະນຸດສົມບັດ, ສະຫວັນສົມບັດ ແລະ ສຸດທ້າຍໄດ້ສະເຫວີຍພະນິບພານສົມບັດ ດ້ວຍພະລະອານິສົງທີ່ຖວາຍກຸຕິວິຫານນີ້ເດ້. ຫຼັງຈາກນັ້ນສຳລັບເທວະບຸດຜູ້ເປັນພໍ່ຊື່ວ່ານະລະການເທວະບຸດ ຕອນນີ້ຍັງສະເຫວີຍທິບພະຍະສົມບັດຢູ່ໃນສະຫວັນ. ເມື່ອໃດພະເມດໄຕສຳມາສຳພຸດທະເຈົ້າ ພະເມດໄຕໂພທິສັດ ຈຸຕິຈາກສະຫວັນຊັ້ນດຸສິດ ອຸບັດເກີດໃນໂລກ ຕັດສະຮູ້ພະສຳມາສຳໂພທິຍານ ເປັນພະເມດໄຕສຳມາສຳພຸດທະເຈົ້າ. ເມື່ອນັ້ນເທວະບຸດນະລະການນີ້ຈະຈຸຕິຈາກສະຫວັນ ລົງມາເກີດໃນເມືອງມະນຸດ. ຕອນນັ້ນເມືອງພາລານະສີ ຫຼື ວາລານະສີຂອງພວກເຮົາໃນປັດຈຸບັນນີ້ ໃນຊົມພູທະວີບປັດຈຸບັນຈະປ່ຽນຊື່ວ່າເມືອງເກຕຸມມະວະນີນະຄອນ. ຕອນນັ້ນພະເຈົ້າແຜ່ນດິນຄອງລາຊະສົມບັດຢູ່ເມືອງເກຕຸມມະວະນີນະຄອນນີ້ເປັນບິດາຂອງນະລະການເທວະບຸດ. ນະລະການເທວະບຸດຈຸຕິຈາກສະຫວັນມາເກີດຢູ່ໃນເມືອງເກຕຸມມະວະນີນະຄອນ ເປັນພະລາຊະກຸມານນາມວ່າສັງຂະ. ເມື່ອໃດພະເຈົ້າແຜ່ນດິນຜູ້ເປັນລາຊະບິດາສະຫວັນນະຄົດ ເພິ່ນໄດ້ຂຶ້ນຄອງລາຊະສົມບັດຊື່ວ່າພະເຈົ້າສັງຄະລາດ ຕອນນັ້ນແກ້ວເຈັດປະການໄດ້ເກີດຂຶ້ນແກ່ເພິ່ນ. ເພິ່ນໄດ້ເປັນພະເຈົ້າຈັກກະພັດຄອບຄອງໂລກ ມີທະວີບໃຫຍ່ທັງສີ່ເປັນຂອບເຂດ, ທະວີບນ້ອຍ 2000 ເປັນບໍລິວານ, ເປັນຜູ້ຊະນະທັງປວງ, ປາສະຈາກອາຊະຍາ, ປາສະຈາກອາວຸດ, ປາສະຈາກການບຽດບຽນ, ຊະນະໂດຍທຳ, ຄອງລາຊະສົມບັດຢູ່ເຖິງ 5000 ປີ. ນັ້ນ ຕອນນັ້ນພະຜູ້ມີພະພາກເຈົ້າພະນາມວ່າເມດໄຕ ສະເດັດອຸບັດເກີດຂຶ້ນໃນໂລກ ແລ້ວເພິ່ນຈຶ່ງໄດ້ເກີດຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ ຈຶ່ງໄດ້ອອກບວດພ້ອມດ້ວຍບໍລິວານຂອງເພິ່ນໜຶ່ງໂກດ, ໜຶ່ງໂກດກໍຄື 10 ລ້ານ. ນັ້ນ ໜຶ່ງໂກດອອກບວດໃນທຳວິໄນ ໄດ້ບັນລຸທຳເປັນພະອະລະຫັນ. ພະເຈົ້າສັງຄະນີ້ເມື່ອບວດແລ້ວຈຶ່ງໄດ້ຊື່ວ່າອະໂສກະເຖລະ ໄດ້ເປັນຜູ້ເລີດກວ່າພິກຂຸທັງຫຼາຍທາງດ້ານປັນຍາ. ພະພຸດທະເຈົ້າພະນາມວ່າເມດໄຕ ຈຶ່ງໄດ້ຊົງຕັ້ງໄວ້ເປັນພະອັກຄະສາວົກເບື້ອງຂວາ. ອັນນີ້ເພິ່ນໄດ້ສະເຫວີຍທັງມະນຸດສົມບັດ, ສະຫວັນສົມບັດ, ພະນິບພານສົມບັດ ດ້ວຍພະລະອານິສົງ ໄດ້ຖວາຍວິຫານ ຫຼື ກຸຕິວິຫານ ເປັນທານຖວາຍແດ່ພະປັດເຈກະໂພໃນຄັ້ງນັ້ນ. ອັນນີ້ພວກເຮົາທັງຫຼາຍ ເພິ່ນສ້າງກຸຕິດ້ວຍໄມ້ໝາກເດື່ອ, ເອົາຫຍ້າມຸງ ເອົາໄມ້ອ້ອເຮັດຝາເຮັດພື້ນ. ບາດນີ້ພວກເຮົານີ້ໄດ້ສ້າງໃຫຍ່ກວ່າເພິ່ນ ໄດ້ເຮັດຫຼາຍກວ່າເພິ່ນ ໄດ້ເຮັດງາມກວ່າເພິ່ນ ໄດ້ເຮັດຄັກກວ່າເພິ່ນ. ສຳຄັນທີ່ສຸດກໍຄືການທຳຈິດໃຫ້ບໍລິສຸດ ໃຫ້ຜ່ອງໃສ. ຜົນທານນັ້ນຈຶ່ງຈະມີພະລະອານິສົງອັນຍິ່ງໃຫຍ່ນັບປະມານບໍ່ໄດ້. ມື້ນີ້ທ່ານເຈົ້າພາບເຈົ້າສັດທາ ເຊິ່ງມີພໍ່ສະນະພອນ ບຸນຂອງ ແມ່ຍາແມ່ສຸພາບ ແສງດາລາ ພ້ອມດ້ວຍລູກ ພ້ອມດ້ວຍຫຼານ ຍາດຕິທຳ ມິດສະຫາຍທີ່ໃກ້ຊິດທີ່ສຸດຂອງເພິ່ນ ທັງສາມຍາແມ່ໃຫຍ່ ຍາແມ່ກຸຫຼາບ ສຸທຳມະວົງ ຍາແມ່ພູວຽງ ເປັນເຄົ້າ ແລະ ອອກຕົນຍາດໂຍມທັງຫຼາຍມາເຮັດບຸນຖວາຍກຸຕິ ມາທຳທັກຂິນານຸປະທານຫາພະອາຈານປະລິນຍາເອກ ຫົງສາ ບໍລິບູນ. ພວກເຮົາໄດ້ທຳບຸນໄວ້ຫຼາຍແລ້ວ ໄດ້ມີພະລະອານິສົງອັນໃຫຍ່ ດັ່ງອາດຕະມາພາບໄດ້ຍົກຄາຖາຂຶ້ນເປັນນິເຂປະບົດໃນເບື້ອງຕົ້ນນັ້ນວ່າ ວິຫາຣະທານັງ ສັງຄັດສະ ອັກຄັງ ພຸດເທຫິ ວັນນິຕັງ ດັ່ງນີ້ເປັນຕົ້ນ. ແປຄວາມວ່າ ການທີ່ໄດ້ຖວາຍວິຫານທານແກ່ພະສົງ, ອົງພະສຳມາສຳພຸດທະເຈົ້າຊົງສັນລະເສີນວ່າເປັນທານອັນເລີດ. ຕັດສະມາຫິ ປັນທິໂຕ ໂປໂສ ເພາະສະນັ້ນ ຜູ້ເປັນປາດ ເປັນບັນດິດ ຜູ້ມີປັນຍາທັງຫຼາຍ ສຳປັດສັງ ອັດຖະມັດຕະໂນ ເຫັນຢູ່ເຊິ່ງປະໂຫຍດສຸກຂອງຕົນ ວິຫາເຣ ກາລະເຍ ຣຳເມ ວາສະເຍທະ ພະຫຸສຸເຕ ພວກທ່ານທັງຫຼາຍຈົ່ງພາກັນທຳບຸນ ຖວາຍວິຫາລະທານ ຖວາຍວິຫານແກ່ສົງເຖີດ ແກ່ພະສົງຜູ້ເປັນພະຫຸສູດທັງຫຼາຍເຖີດ. ພະສົງທັງຫຼາຍ ນອກຈາກນັ້ນ ພວກທ່ານໄດ້ຖວາຍເຂົ້ານ້ຳໂພຊະນະອາຫານ ໄດ້ອຸປະຖຳທັງປະທີບ ທີ່ຢູ່ອາໄສຢ່າງນີ້ແລ້ວ, ພະສົງເຫຼົ່ານັ້ນຍ່ອມໄດ້ສຶກສາທຳ, ໄດ້ປະຕິບັດທຳ, ຍ່ອມທຳຈິດໃຫ້ຫຼຸດພົ້ນ, ແລ້ວຈຶ່ງມາສະແດງທຳແກ່ພວກທ່ານທັງຫຼາຍ. ພວກທ່ານທັງຫຼາຍກໍຈະໄດ້ຟັງທຳ, ໄດ້ກະທຳຈິດໃຫ້ຫຼຸດພົ້ນໄປສັນນັ້ນ. ນີ້ພະຜູ້ມີພະພາກເຈົ້າຊົງສັນລະເສີນວ່າ ການຖວາຍວິຫານເປັນພະລະອານິສົງຫຼາຍ ແລະ ຂໍຈະສະຫຼຸບຫຍໍ້ໆກ່ອນຈະຈົບອີກວ່າ ການສ້າງກຸຕິວິຫານວັດວາ ຖວາຍແກ່ພະພຸດທະສາສະໜາ, ຖວາຍແກ່ສົງ, ຊື່ວ່າການດຳລົງພະສາສະໜາໃຫ້ຕັ້ງຢູ່ 5000 ພະວັດສາ ເດີ ອອກຕົນຍາດໂຍມທັງຫຼາຍ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເພາະກຸຕິວິຫານວັດວາອາຮາມ, ຄຳວ່າວິຫາລະທານໝາຍເຖິງການຖວາຍດິນເປັນວັດ, ການສ້າງກຸຕິ ຈະເປັນກຸຕິໃຫຍ່, ກຸຕິນ້ອຍ, ກຸຕິເງື້ອມຝາ, ກຸຕິເພິງໝາແຫງນ ຫຼືວ່າກຸຕິເລັກໆນ້ອຍໆກໍຕາມ, ຕະຫຼອດເຖິງສິມ, ສາລາ, ຫໍກອງ, ເສນາສະນະ ພາຍໃນວັດນັ້ນຈັດເປັນວິຫາລະທານ, ລວມກັນເປັນສັງຄາຮາມ. ເມື່ອໃດພະສັງຄາຮາມຍັງມີຢູ່, ສາສະນະວັດຖຸຍັງມີຢູ່, ສາສະນະບຸກຄົນສືບຕໍ່ໄປໄດ້. ຖ້າມີແຕ່ສາສະນະບຸກຄົນຄືພະສົງອົງຄະເຈົ້າ, ສາສະນະສະຖານບໍ່ມີທີ່ພັກອາໄສ, ກໍຍາກທີ່ພະສົງຈະຢູ່ໄດ້. ບັດນີ້ພວກເຮົາໄດ້ສ້າງສາສະນະສະຖານ ຄືກຸຕິວິຫານ ຖວາຍແດ່ສົງ, ຊື່ວ່າເປັນຜູ້ດຳລົງພະສາສະໜາໃຫ້ຢູ່ເຖິງ 5000 ພະວັດສາ, ຈຶ່ງມີພະລະອານິສົງຫຼວງຫຼາຍກ່າຍກອງດັ່ງນີ້.